ມື້ນີ້ກະມາທຳພາລະກິດໃຫ້ບ່າວຍ່າເນາະ ຫຼືວ່າບ່າວສັນຍາຖິ່ນເມືອງຊົນ ພີ່ນ້ອງເອີຍເນາະ. ເພິ່ນກະໄດ້ອອກຈາກທີມງານເຮົາໄປ ເຂົ້າໄປທາງສາຍປ່າທຳມະຊາດ ພີ່ນ້ອງ ແລະເພິ່ນກະຕິດຄ້າງພາລະກິດເນາະ ໃນການຊ່ວຍເຫຼືອທາງຄອບຄົວອ້າຍແກ້ວ ພີ່ນ້ອງເອີຍເນາະ. ທາງວາລາກະໄດ້ເດີນທາງມາຊື້ຕາມຈຸດປະສົງຂອງເພິ່ນເນາະ ມາຊື້ເຊື້ອນ້ຳມັນເນາະ ພີ່ນ້ອງເນາະ ຢູ່ທາງຕະຫຼາດພີ້ແຫຼະ ພີ່ນ້ອງ ຕະຫຼາດເມືອງພະລານໄຊ ພີ່ນ້ອງເອີຍເນາະ. ຕອນນີ້ກະເດີນທາງມາເມືອງພະລານໄຊເນາະ ກະໄດ້ຮັບເງິນຈາກແມ່ພົນ USA ເນາະ ກະເປັນຈຳນວນເງິນຢູ່ 1000 ບາດ ພີ່ນ້ອງເອີຍເນາະ. ບ່າວສັນຍາໂອນເຂົ້າມາໃຫ້ ວາລາກໍຊິໄດ້ໄປຊື້ເຊື້ອນ້ຳມັນເນາະ ຫຼືວ່າສາດນ້ຳມັນເອົາໄປໃຫ້ທາງຄອບຄົວອ້າຍບ່າວແກ້ວເນາະ ທຳຕາມຈຸດປະສົງຂອງຜູ້ໃຫຍ່ທາງບ່າວສັນຍາ ພີ່ນ້ອງເອີຍ ແມ່ພົນເນາະ USA ພີ່ນ້ອງເອີຍເນາະ. ດຽວເຮົາກໍຈະເຂົ້າໄປຊື້ເຊື້ອນ້ຳມັນນຳເພິ່ນເລີຍ ພີ່ນ້ອງເອີຍ. 600,000 ມ້ວນໜຶ່ງເລີຍແມ່ນບໍ່? ເອີ ກໍພໍດີເງິນຢູ່ 600,000 ພໍດີເລີຍ ພີ່ນ້ອງ. ເອົາມ້ວນໜຶ່ງ. ໂຕໃດແມ່? ເລືອກເອົາ ເອົາສີໃດ ມ້ວນໜຶ່ງເລີຍນີ້ເນາະ. ອັນນີ້ມັນຈັກແມັດນີ້? 30 ຫຼາ 30 ຫຼາ. ເປັນຈາກແມ່ພົນເດີ ໂດຍ ຈາກ USA ທີ່ວ່າເທພື້ນໃຫ້ຊຸມເຈົ້ານີ້ແຫຼະ ໂດຍ ຜ່ານບ່າວສັນຍາ ບ່າວສັນຍາບໍ່ຢູ່ແລ້ວ ກໍເລີຍຝາກເງິນໄວ້ນຳວາລາ. ເອົາ ສະບາຍດີ ນົກເຄົ້າ ອັນນີ້ ສະບາຍດີ ກິນຫຍັງຫັ້ນນະ? ກິນລູກຊີ້ນ. ເປັນຈັ່ງໃດ ຢູ່ດີມີແຮງເນາະ? ຢູ່ດີມີແຮງ. ອັນນີ້ອາກາດມັນແຫ້ງເນາະ ມັນໜາວແຫຼະ ໜຶ້ງເຂົ້າຢູ່ກາງເດີ່ນກໍໄດ້ເນາະ. ໂດຍ ອໍ ພີ່ນ້ອງເອີຍ ຜັກຫຍ້າຄາຄິງ ເພິ່ນປູກຫຼາຍ ໝາກພິກຜັກພາຍ ພີ່ນ້ອງເນາະ. ມາອັບເດດເຮືອນຊານເພິ່ນເນາະ. ອ້າວ ໂອເຄເນາະ ພີ່ນ້ອງ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍມາທຳພາລະກິດໃຫ້ບ່າວຍ່າເນາະ ຫຼືວ່າບ່າວສັນຍາຖິ່ນເມືອງຊົນ ພີ່ນ້ອງເອີຍເນາະ. ເພິ່ນກະໄດ້ອອກຈາກທີມງານເຮົາໄປ ເຂົ້າໄປທາງສາຍປ່າທຳມະຊາດ ພີ່ນ້ອງ ແລະເພິ່ນກະຕິດຄ້າງພາລະກິດເນາະ ໃນການຊ່ວຍເຫຼືອທາງຄອບຄົວອ້າຍແກ້ວ ພີ່ນ້ອງເອີຍເນາະ. ທາງວາລາກະໄດ້ເດີນທາງມາຊື້ຕາມຈຸດປະສົງຂອງເພິ່ນເນາະ ມາຊື້ເຊື້ອນ້ຳມັນເນາະ ພີ່ນ້ອງເນາະ ຢູ່ທາງຕະຫຼາດພີ້ແຫຼະ ພີ່ນ້ອງ ຕະຫຼາດເມືອງພະລານໄຊ ພີ່ນ້ອງເອີຍເນາະ. ຕອນນີ້ກະເດີນທາງມາເມືອງພະລານໄຊເນາະ ກະໄດ້ຮັບເງິນຈາກແມ່ພົນ USA ເນາະ ກະເປັນຈຳນວນເງິນຢູ່ 1000 ບາດ ພີ່ນ້ອງເອີຍເນາະ. ບ່າວສັນຍາໂອນເຂົ້າມາໃຫ້ ວາລາກໍຊິໄດ້ໄປຊື້ເຊື້ອນ້ຳມັນເນາະ ຫຼືວ່າສາດນ້ຳມັນເອົາໄປໃຫ້ທາງຄອບຄົວອ້າຍບ່າວແກ້ວເນາະ ທຳຕາມຈຸດປະສົງຂອງຜູ້ໃຫຍ່ທາງບ່າວສັນຍາ ພີ່ນ້ອງເອີຍ ແມ່ພົນເນາະ USA ພີ່ນ້ອງເອີຍເນາະ. ດຽວເຮົາກໍຈະເຂົ້າໄປຊື້ເຊື້ອນ້ຳມັນນຳເພິ່ນເລີຍ ພີ່ນ້ອງເອີຍເນາະ. ເພາະໃນຮ້ານເພິ່ນກໍຂາຍສາດຂາຍເສື່ອ ເສື່ອນົງເສື່ອນອນເນາະ. ອັນນ່າ ມ້ວນເທົ່າໃດວະ ອັນເຊື້ອນ້ຳມັນນະແມ່? 600,000 ມ້ວນໜຶ່ງເລີຍແມ່ນບໍ່? ເອີ ກໍພໍດີເງິນຢູ່ 600,000 ພໍດີເລີຍ ພີ່ນ້ອງ. ເອົາມ້ວນໜຶ່ງ. ໂຕໃດແມ່? ເລືອກເອົາ ເອົາສີໃດ ມ້ວນໜຶ່ງເລີຍນີ້ເນາະ. ອັນນີ້ມັນຈັກແມັດນີ້? 30 ຫຼາ 30 ຫຼາ. ເອົາສີໃດ ເບິ່ງ ເອົາສີ ສີຫຍັງ ສີດຳບໍ່ໂຕນີ້? ມີລາຍແບບຊີ້ບໍ່? ລາຍງາມ. ອັນນີ້ລາຍ ນີ້ລາຍຫຍັງອັນນີ້? ອໍ ເອີ ເອົາໂຕນີ້ກໍໄດ້. 600,000 ພີ່ນ້ອງເອີຍ. ດຽວວາລາຊິໄດ້ຈ່າຍເງິນໃຫ້ເພິ່ນເນາະ 600,000. ເຮົາຝາກໄວ້ນີ້ກ່ອນບໍ່? ໄດ້. ຈັກໜ້ອຍຊິມາເອົາເດີ ລົດຢູ່ຂ້າງນອກ. ມາໃສ່ລົດຈັກເນາະ ພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ດຽວທາງບ່າວຫຼ້າຊິຈ່າຍເງິນໃຫ້ເພິ່ນກ່ອນ. ອັນນີ້ກໍເປັນເງິນທາງອັນແມ່ພົນຈາກ USA ເນາະ ເອົາໄປຊ່ວຍເຫຼືອທາງຄອບຄົວອັນອ້າຍແກ້ວເພິ່ນ ແກ້ວສາວັນພີ່ນ້ອງເອີຍ. ທາງບ່າວຫຼ້າຊິຈ່າຍ 600,000 ເນາະ ທີ່ເຫຼືອກໍຊິໄດ້ເອົາເງິນໄປມອບໃຫ້ເພິ່ນເນາະ. ໂອເຄພີ່ນ້ອງເອີຍ ທັງເບິດມັນກໍ 670,000 ເພິ່ນຫັກຄ່ານະພີ່ນ້ອງເອີຍ ຄ່າບັນຊີເພິ່ນເນາະ ຍັງເຫຼືອໄອ້ 60,000 ກີບເນາະ ເຮົາກໍຈະໄດ້ໄປມອບໃຫ້ເພິ່ນເນາະ. ນີ້ ນັບເບິ່ງນະ 600,000 ເນາະ ຄົບ 600,000 ໂອເຄ ຫຼາຍໆ ໂດຍ ດຽວເຮົາຊິມາເອົາເດີ ຈັກໜ່ອຍເຮົາຝາກໄວ້ໃນນີ້. ໂອເຄພີ່ນ້ອງເອີຍ ທາງບ່າວຫຼ້າດຽວຊິໄປເອົາລົດຈັກໜ່ອຍຊິມາເອົາເນາະ. ດົນເຕີບເດີ. ໄດ້ຄັບ ໄດ້ ໂດຍ ໄດ້ ເອົາ ໂອເຄ ເອົາ ໂອເຄພີ່ນ້ອງເອີຍ ທາງບ່າວຫຼ້າກໍຊິເອົາໃສ່ລົດຈັກລາກໄປປະມານ 40 ກິໂລພີ່ນ້ອງເອີຍເນາະ ໄປບ້ານສາວັນເນາະ ແລ້ວກໍບ່າວແກ້ວ. ເອົາ ໂອເຄພີ່ນ້ອງ ໄປພົບພໍ້ກັນຢູ່ບ້ານເພິ່ນເລີຍພີ່ນ້ອງ ເຮົາຊິເອົາສາຍຢາງຮັດໄປເນາະ. ເອົາ ໂອເຄພີ່ນ້ອງເອີຍ ໄປພົບພໍ້ກັນເລີຍພີ່ນ້ອງ. ທາງບ່າວຫຼ້າກໍເດີນທາງມາ ໂອ້ ປະມານ 2 ຊົ່ວໂມງກວ່າໆ ພີ່ນ້ອງເອີຍ ມາຈາກຕົວເມືອງພີ່ນ້ອງເອີຍ ກໍເອົາສາດລົງເລີຍພີ່ນ້ອງ. ນີ້ ທາງບ່າວແກ້ວກໍບໍ່ຢູ່ ເຫຼືອແຕ່ລູກກັບເມຍເພິ່ນພີ່ນ້ອງເອີຍ. ຊິເອົາເຂົ້າໄປໃຫ້ເພິ່ນ. ໂອ້ ນີ້ ທາງສາວັນກະ ໂອ້ ສະບາຍດີເດີສາວັນ. ໂອ້ ບ່າວແກ້ວໄປໃສແຫຼະ? ຈັກເພິ່ນໄປໃສ. ໂອ້ ສະບາຍດີອານິວ. ມື້ນີ້ກະເປັນອັນເຊື້ອນ້ຳມັນເດີ. ໂດຍ ເຊື້ອນ້ຳມັນ ລາຄາ 600,000. ໂດຍ 600,000 ເຕັມ ແຕ່ວ່າເພິ່ນຝາກມາຢູ່ອັນ 670,000 ຫັກຄ່ານະ ອັນຄ່ານະ 10,000 ຄ່າບັນຊີເຂົາ ຍັງເຫຼືອ 60,000. ໂດຍ ແລ້ວກໍຊື້ອັນນີ້ 600,000 ຍັງເຫຼືອອັນ 600,000 ອັນນ່າ ຍັງເຫຼືອ 60,000 ເດີ. ໂດຍ ຊື້ອັນນີ້ 600,000 ດຽວເຂົາຊິມອບໃຫ້ເຈົ້າເລີຍເນາະ ເປັນອັນຈາກແມ່ພົນເດີ. ໂດຍ ຈາກ USA ທີ່ວ່າອັນເທພື້ນໃຫ້ຊຸມເຈົ້ານີ້ແຫຼະ. ໂດຍ ຜ່ານບ່າວສັນຍາ ບ່າວສັນຍາບໍ່ຢູ່ແລ້ວ ກໍເລີຍຝາກເງິນໄວ້ນຳບ່າວຫຼ້າ. ເອົາ ສະບາຍດີ ນົກເຄົ້າ ອັນນີ້ ສະບາຍດີ. ກິນຫຍັງຫັ້ນນະ? ກິນລູກຊີ້ນ. ເປັນຈັ່ງໃດ ຢູ່ດີມີແຮງເນາະ? ຢູ່ດີມີແຮງ. ອັນນີ້ອາກາດມັນແຫ້ງເນາະ ມັນໜາວແຫຼະ ໜຶ້ງເຂົ້າຢູ່ກາງເດີ່ນກໍໄດ້ເນາະ. ໂດຍ ອໍ ພີ່ນ້ອງເອີຍ ຜັກຫຍ້າຂ່າຂີງ ເພິ່ນປູກຫຼາຍ ໝາກພິກຜັກພາຍ ພີ່ນ້ອງເນາະ. ມາອັບເດດເຮືອນຊານເພິ່ນເນາະ ກໍບໍ່ໄດ້ຖ່າຍດົນແຫຼະພີ່ນ້ອງເອີຍເນາະ. ທີ່ນີ້ແຫຼະ ອັນເຮືອນຊານເພິ່ນກະ ພີ່ນ້ອງເອີຍ ກະເປັນສານນ້ຳມັນກັບເຊື້ອນີ້ ມາຮັບເອົາ ຂ້ອຍນີ້ ໄປລູກໄປ ມາຮັບເອົາເຊື້ອ ພໍດີອັນບໍ່ຮູ້ວ່າຈັກແມັດ ພີ່ນ້ອງເອີຍ ນີ້ ຄັກຢູ່ບໍ່? ຄັກຢູ່. ຄືຊິອັນນ່າ ປູໄດ້ຫຼາຍເນາະ. ໂອ້ ໄດ້ຫຼາຍ ປູໄດ້ ມັນຫຼາຍ ມັນມ່ວນໃຫຍ່ເດ້. ເປັນຈັ່ງໃດ ດີໃຈຢູ່ບໍ່? ດີໃຈ. ອັນນີ້ກໍເປັນຂອງທາງອັນແມ່ພົນເພິ່ນເນາະ ຈາກ USA ທີ່ຈິງເພິ່ນໃຫ້ບ່າວສັນຍາຊື້ໃຫ້ ແຕ່ວ່າບ່າວສັນຍາບໍ່ຢູ່ເນາະພີ່ນ້ອງເນາະ ມັນກໍເລີຍ ບ່າວສັນຍາກໍເລີຍຖິ້ມໄວ້ໃຫ້ບ່າວຫຼ້າ ອັນ ມາເປັນສະພານບຸນໃຫ້ເພິ່ນເນາະ. ຂອບບຸນຂອບຄຸນເນາະ ທາງອັນແມ່ພົນ USA ພີ່ນ້ອງເອີຍເນາະ ທີ່ວ່າຍັງອັນເອັນດູເມດຕາສົງສານທາງຄອບຄົວອັນບ່າວແກ້ວສາວັນຢູ່ ພີ່ນ້ອງເອີຍເນາະ. ເປັນຈັ່ງໃດ ດີມຸກດີໃຈຢູ່ບໍ່? ໂດຍ ອັນນີ້ເພິ່ນຝາກມາປະມານ 1,000 ບາດນີ້ແຫຼະ. ແລ້ວກໍເງິນສ່ວນທີ່ເຫຼືອເດີ ເຮົາຈະເອົາໃຫ້ ເງິນສ່ວນທີ່ເຫຼືອ. ເບິ່ງ ພີ່ນ້ອງ ຊິຈົກເງິນໃຫ້ເພິ່ນກ່ອນ. ນີ້ 60,000 ເນາະ ເພາະວ່າອັນສາດນີ້ກໍໜ້າຈະປູໄດ້ອັນເນາະ ໄປລອງປູບໍ່? ເບິ່ງ ຊິລອງເອົາຂຶ້ນໄປປູ. ບໍ່ປູກໍຢ່າ ດຽວຂ້ອຍປູນຳຫຼັງ. ເອີ ຊິປູນຳຫຼັງເນາະ. ໂອ້ ມັນໃຫຍ່ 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 ຫຼາຍ. ຜູ້ນີ້ປູເບິດເລີຍ ເຮືອນເຈົ້າຜູ້ນີ້ເບິດເລີຍເນາະ. ໂດຍ. ເອີ ກໍຜູ້ນີ້ບໍ່ນະ ບໍ່ເປື້ອນດິນດອນ ກໍຜູ້ທີ່ເຮົາປູຍາວ ຍາວຢຽດ ຍາວຢຽດ ແລ້ວກໍຕັດຍາວ ຍາວສຸດ ຍາວສຸດເລີຍ. ໂດຍ. ຄັກບໍ່? ຄັກ. ມັນກໍສ່ຳປູກະໂລແລ້ວນີ້ ລາຍນີ້ ລາຍນີ້. ໂດຍ. ພີ່ນ້ອງ ງາມໃນລາຍນີ້. ປ້າ ພີ່ນ້ອງເອີຍ ກັບມາຮອດກໍຜູ້ດີຄ່ຳຜູ້ດີເລີຍເນາະ. ໃຊ້ເວລາ ຝົນຕົກອີກແລ້ວນະ. ຝົນກໍຕົກ ໜ້ານີ້ມັນເປັນໜ້າໜາວແລ້ວ ຝົນຕົກ. ພາຍຸເຂົ້າເດ້. ພາຍຸບໍ່? ແມ່ນ. ອໍ ພາຍຸເຂົ້າເນາະ. ໂດຍ. ເນາະ ພີ່ນ້ອງເອີຍ ກໍຊິໃຫ້ທາງອັນສາວວັນເດີ ຂອບບຸນຂອບຄຸນອັນແມ່ພົນ USA ເດີ. ເອົາ. ໂດຍ. ເອົາ ຂອບບຸນຂອບຄຸນເດີ ທາງແມ່ພົນ USA. ໂດຍ. ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸເນາະ ພີ່ນ້ອງເອີຍ. ເອົ້າ ບໍ່ລະກໍຊິຂຶ້ນໄປຖ່າຍເບິ່ງທາງເຮືອນບ່ອນເພິ່ນຊິປູເນາະ ພີ່ນ້ອງເນາະ. ນີ້ກໍໜ້າຈະພໍຢູ່ ພີ່ນ້ອງເອີຍເນາະ. ນີ້ ໂອ້ ນີ້ ປູນີ້ແຫຼະ ພີ່ນ້ອງເອີຍ. ມັນມືດແລ້ວ ມາເປີດໄຟກ່ອນ. ປູອັນນີ້ກໍໂອເຄຢູ່ນີ້ ປູຮອບໆນີ້ເນາະ ພີ່ນ້ອງເນາະ. ອັນນີ້ກໍສາບ ເຮົາຈະປູເບິດນີ້ເລີຍເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ດຽວຊິໄປເລາະເບິ່ງຮອບໆເຮືອນເພິ່ນເນາະ. ນີ້ພີ່ນ້ອງເອີຍ ບັນຍາກາດຍາມຄ່ຳໆ ຢູ່ຮອບໆບ້ານເພິ່ນ ພີ່ນ້ອງເອີຍເນາະ. ມື້ນີ້ກໍມີອາກາດໜາວ ພີ່ນ້ອງ ແກມຝົນເນາະ ຝົນປ່ອຍໆ. ປາດໂທ້ ເຂົ້າສູ່ລະດູໜາວເນາະ ເຂົ້າສູ່ລະດູອັນການເກັບກ່ຽວເຂົ້ານາປີ, ແຕ່ວ່າອາກາດຈະເຢັນລົງມາແລ້ວ ແຕ່ວ່າພ້ອມຝົນໂປຍໆ ພີ່ນ້ອງເອີຍ. ບັນຍາກາດຍາມຄ່ຳໆ ພີ່ນ້ອງເອີຍເນາະ ຢູ່ທາງບ້ານບ່າວແກ້ວສາວວັນ ພີ່ນ້ອງເອີຍເນາະ ກໍຊິເປັນລັກສະນະນີ້ແຫຼະ ພີ່ນ້ອງ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເນາະ ທາງແມ່ພົນເພິ່ນ ຂໍໃຫ້ເພິ່ນຈົ່ງຢູ່ດີມີແຮງເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ອາຍຸໝັ້ນຂວັນຍືນ ພີ່ນ້ອງເອີຍເນາະ ໃຫ້ເພິ່ນລ່ຳໆລວຍໆ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ທານໄປແລ້ວໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີ ສາທຸເນາະ. ນີ້ແຫຼະພີ່ນ້ອງເອີຍ ເຮືອນຊານເພິ່ນພີ່ນ້ອງ ທາງນີ້ກໍເປັນເຮືອນອາເບີຍພີ່ນ້ອງເອີຍເນາະ. ຕັດພາບມາຢູ່ທາງສາວວັນເພິ່ນ ບໍ່ວ່າເພິ່ນເຮັດຫຍັງກິນນະ. ອັນນີ້ມັນຕົ້ນຫຍັງອັນນີ້ຫະ? ຈັກຕົ້ນຫຍັງເຂົາເອີ້ນ. ເອີ ເອົາມາເຮັດແນວໃດກິນນີ້? ເທົາບໍ່ນະ? ມາກິນ. ຊິລາບເທົາບໍ່? ໂດຍ. ໂອ້ ຊິລາບເທົາກິນແລງພີ່ນ້ອງເອີຍ ອາຫານແລງເພິ່ນມື້ນີ້. ຈະເບິ່ງເພິ່ນເຮັດຂອງກິນນຳແດ່ນີ້. ນີ້ ຜັກອັນນີ້ເຮົາກິນກັບຫຍັງເບາະ? ກິນກັບແຈ່ວກັບຈຸກໍໄດ້. ຜັກສະຫຼັດນ້ຳບໍ່? ແມ່ນ. ມັນຄ້າຍ ໆ ກອບເດ້ ນະ ຜັກສະຫຼັດ ກໍຄືຜັກສະຫຼັດເດ້ພີ່ນ້ອງເອີຍ. ອຸ້ຍ ມັນກິນໄດ້ຕົວນີ້ເວີຍ. ກິນໄດ້. ເອີ ແງະ ແງະດິນ ແງະແລ້ວບໍ່ທັນໄດ້ລ້າງ. ຜັກສະຫຼັດນ້ຳເນາະ. ໂດຍ. ຄ້າຍໆ ມັນຢູ່ໃນນ້ຳ ມັນຢູ່ໃນນ້ຳພີ່ນ້ອງເອີຍນີ້. ເອີ ນີ້ໆໆ ເຫັນບໍ່ນີ້? ເຄີຍເຫັນບໍ່ພີ່ນ້ອງນີ້? ໂອ້ ມີເນາະ ວ່າຊິເນາະ. ໂອ້ ເປັນຕາແຊບຕົ້ນນີ້. ແມ່ກໍໄປເອົາໄກອັນນີ້ ໄປເອົາໄກອັນນີ້ບໍ່? ໄກເນາະ. ໂອ້ ເນາະ ຍັງຫາໄດ້ຢູ່ເທົາຍາມນີ້ເນາະ. ແມ່ນ ຍັງຫາໄດ້ ພໍໄດ້ກິນ. ນີ້ພີ່ນ້ອງເພິ່ນກໍຊິເຮັດກິນ ລາບເທົາກິນຕອນແລງ ກໍໂອເຄເດ້ນີ້. ນົກເຄົ້ານ້ອຍ. ເອີຍ ຝົນກໍຕົກ ຝົນກໍຕົກລິນປ່ອຍໆ ພີ່ນ້ອງເອີຍ. ເຂົ້າ ເຂົ້າອັນນີ້ລູກດຽວ ລູກໜຶ່ງນີ້ໝົດ ນີ້ກໍໝົດລະ. ພາຍຸເຂົ້າເພິ່ນວ່າ ແດດເລີຍແມ່ນບໍ່? ບໍ່ໄດ້ກ່ຽວເຂົ້າກໍເສັດລະຊ່ວງນີ້. ນີ້ພີ່ນ້ອງເອີຍ ຕົກໃສ່ເຂົ້າເນາະ ມາຕົກຮຳເຂົ້າ. ຊ່ວງນີ້ກໍຊາວບ້ານເພິ່ນເກັບກ່ຽວເຂົ້າເນາະ ລະດູນີ້ ຊາວໄຮ່ຊາວນາຢູ່ທາງຝັ່ງລາວ ພີ່ນ້ອງເອີຍ ກຳລັງເກັບກ່ຽວເຂົ້ານາປີ ພີ່ນ້ອງເອີຍ. ບາງຄົນກໍແລ້ວແຫຼະ ໄຄແນ່ ຖ້າບາງຄົນກໍນາຫຼາຍກໍບໍ່ທັນໄດ້ແລ້ວນະເນາະ. ມື້ວານນີ້ໄປກ່ຽວເຂົ້າຊ່ອຍໃຜ? ເຂົາກໍມາຫາໄປກ່ຽວເຂົ້າຊຸມື້ບໍ່? ໂດຍ. ມື້ອື່ນໄປອີກແຫຼະເນາະ. ໄປ. ກະມັນບໍ່ມີໃຜຢູ່ເຮືອນກໍແບ່ງກັນໄປລະວະ. ໂດຍ. ໃຫ້ລູກໄປບໍ່? ແມ່ນ. ຊຸມເຈົ້າກະປ່ຽນກັນໄປເນາະ. ໂດຍ ປ່ຽນກັນໄປ. ສູ້ໆເດີ. ໂດຍ. ສູ້ຄືເກົ່າພີ່ນ້ອງເອີຍເນາະ. ນີ້ແຫຼະ ເບິ່ງເພິ່ນເຮັດກິນກ່ອນ ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ. ມື້ນີ້ກະເປັນໂອກາດດີພີ່ນ້ອງເອີຍ ທີ່ທາງວ່າສັນຍາເພິ່ນໄດ້ມອບໝາຍໃຫ້ ຈາກອັນຜູ້ໃຫຍ່ໃຈດີຂອງເພິ່ນພີ່ນ້ອງ ແລະເພິ່ນກະບໍ່ໄດ້ມາຖ່າຍທຳອັນນີ້ແຫຼະເນາະ ເພິ່ນກະເລີຍໄປຖ່າຍທຳຢູ່ທຳມະຊາດ ຫາຢູ່ຫາກິນເພິ່ນວ່າ ເພິ່ນປ່ຽນວິຖີໃໝ່ເນາະພີ່ນ້ອງ. ຢູ່ສາຍນີ້ກະມັນຄ່ອນຂ້າງຈະບໍ່ຄ່ອຍມີວິວພີ່ນ້ອງເອີຍເນາະ ບໍ່ຄ່ອຍມີວິວ ແລ້ວກະລາຍໄດ້ກະບໍ່ຫຼາຍພີ່ນ້ອງເອີຍເນາະ ໃນການເຮັດຢູທູບກໍໄດ້ພີ່ນ້ອງເອີຍ. ທາງບໍ່ຫຼ້າກະເຊັ່ນກັນພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ເງິນເດືອນມັນບໍ່ຫຼາຍພີ່ນ້ອງເອີຍ ອາໄສແຕ່ລາຍໄດ້ຢູທູບກໍບໍ່ຫຼາຍພີ່ນ້ອງເອີຍ ຍອດວິວກໍບໍ່ຄ່ອຍມີເນາະ ຈັກຊິເຮັດຈັ່ງໃດ. ແຕ່ວ່າມັນເປັນອັນງານທີ່ມັກເນາະ ຈັກຊິເຮັດຈັ່ງໃດ ບໍ່ຫຼ້າກໍໄດ້ ສູ້ໆໄປນີ້ແຫຼະພີ່ນ້ອງເອີຍ ສູ້ ຈັ່ງໃດກະຂໍໃຫ້ທຸກຄົນຊ່ວຍເປັນກຳລັງໃຈໃຫ້ແດ່ເດີ ກົດໄລກົດແຊ ກົດຕິດຕາມໄວ້ພີ່ນ້ອງເອີຍເນາະ ແລະກະສຳຄັນສຸດກໍຄືບໍ່ຂ້າມໂຄສະນາແຫຼະເນາະ ພໍມີລາຍໄດ້ເລັກໆນ້ອຍໆ ຊ່ວຍເຫຼືອສັງຄົມ ຄ່າຢູ່ຄ່າກິນພີ່ນ້ອງເອີຍເນາະ ຄ່ານ້ຳມູກນ້ຳມັນ ນີ້ແຫຼະພີ່ນ້ອງ. ຖ້າບໍ່ມີລາຍໄດ້ໃນສ່ວນນັ້ນ ເຮົາກະຢູ່ຍາກພີ່ນ້ອງເອີຍ ຖ້າບໍ່ມີນ້ຳມູກນ້ຳມັນກະໄປຍາກພີ່ນ້ອງ ໃນຊ່ວງນີ້ກະຄ່າໃຊ້ຈ່າຍມັນກະສູງ. ອັນນີ້ມັນເປັນຜັກອັນ ຜັກຄວາຍເຖົ້າເຂົາເອີ້ນ ຜັກຄວາຍເຖົ້າພີ່ນ້ອງເອີຍ ມັນຈະຄືຜັກສະຫຼັດນະ ຢູ່ໃນນ້ຳ ນີ້ ຄ້າຍໆ ແຕ່ກິນກໍຄືຊິແຊບ ມີໝາກໄດ໋ພີ່ນ້ອງ ອັນນີ້ ມີໃນມັນນີ້. ໂອ້ ເອົາ ພຸ້ນ ເພິ່ນກໍໜຶ້ງເຂົ້າເນາະ ບໍ່ທັນສຸກ. ເອົາ ພີ່ນ້ອງເອີຍ ມັນກະຄ່ຳມືດແລ້ວເນາະ ທາງວາລາກະຊິໄດ້ອັນອຳລາພາຈາກກ່ອນເນາະພີ່ນ້ອງເນາະ. ຝາກໄປຕິດຕາມຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເນາະ. ໄປພົບພໍ້ກັນໃໝ່ເນາະ ມື້ອື່ນກໍຊິໄດ້ອອກໄປຕິດຕາມທາງອັນຄອບຄົວນ້ອງແນນນາຕໍ່ໄປພີ່ນ້ອງເອີຍເນາະ ແລ້ວກໍແມ່ຄຳຕາອີກຄັ້ງໜຶ່ງເນາະ. ເອົາ ໂອເຄພີ່ນ້ອງ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍພີ່ນ້ອງເອີຍ.